ຍ ສະບາຍດີທ່ານຜູ້ຊົມ ມາ ມາ ບໍ່ເວົ້າຫຼາຍໃຫຍ່ຫ່າງອີກແລ້ວເນາະ ກິນຕຳບັກຫຸ່ງນຳກັນເນາະ ມື້ນີ້ເນາະ. ມື້ນີ້ເປັດກໍບໍ່ໄດ້ກິນໃຫ້ເຫັນໜ້າດອກເນາະ ເພາະວ່າຍ້ອນມັນມີສຽງເປັດສຽງໄກ່ນະ ບາງເທື່ອເປັດກໍຊິໄດ້ຕັດອອກເນາະ. ໂດຍ ສະບາຍດີອີກຮອບເນາະ ໂດຍເນາະ ສະບາຍດີທ່ານຜູ້ຊົມເນາະ ມື້ນີ້ກໍມາພົບກັນອີກແລ້ວກັບຊ່ອງເປັດ Channel ເນາະ ປໍເປັດລາລາເນາະ ມື້ນີ້ກໍຊວນທ່ານຜູ້ຊົມມາກິນຕຳບັກຫຸ່ງເນາະ ມາກິນນຳກັນເນາະ ບໍ່ເວົ້າຫຼາຍໃຫຍ່ຫ່າງເນາະ. ເໝືອນກະທຽມ. ກິນສົ້ມກິນແຈ່ວເນາະ ແກ້ງ່ວງແກ້ເມື່ອຍ. ໃບກະທຽມ. ຫອມປ້ອມເນາະ. ຄືນຄັກ. ໂອ້ຍ ຕຳກຸ້ງຕຳແນວແຊບໆຫັ້ນເນາະ ມື້ໜ້າເນາະ. ທີ່ນີ້ໄວ້ກ່ອນ ສຳລັບມື້ນີ້ກໍກິນຕຳບັກຫຸ່ງນີ້ໄປກ່ອນເນາະ ກິນວັດຖຸດິບເນາະ ຮອບບ້ານເນາະ ຮອບເຮືອນ. ກິນວັດຖຸດິບທີ່ມີຢູ່ໃນເຮືອນກ່ອນ ຢ່າວ່າກັນເດີເນາະ. ຢ່າຟ້າວເບື່ອຟ້າວໜ່າຍກັນເດີເນາະ. ສຳລັບຕຳບັກຫຸ່ງເຮົາກໍກິນໝົດແລ້ວເນາະ ບາດນີ້ເປັດກໍເຜັດຫຼາຍເນາະ ຊິມາປອກໝາກຫຸ່ງກິນເນາະ. ຫຸ່ງບໍ່ງາມດອກເນາະ ໝາກຫຸ່ງປອດສານພິດ ທ່ານຜູ້ຊົມ. ຫວານດີ ໂອເຄເນາະ.